ແຈ້ງການອອກມາແລ້ວເນາະ ສຳລັບຄາປີ້ເຂົ້າຊົມບານເຕະຊິງແຊມອາຊຽນ ລະຫວ່າງທີມຊາດລາວພົບກັບທີມຊາດໄທ ທີ່ສະໜາມກິລາແຫ່ງຊາດຫຼັກ 16. ສຳລັບປະຕູ A 200,000 ກີບ, ປະຕູ A2 ກໍເຊັ່ນດຽວກັນເນາະ. ທີ່ຖືກສຸດກໍປະຕູ B C D ລາຄາດຽວກັນ 100,000 ກີບ. ທຸກທ່ານຄິດວ່າລາຄານີ້ຈະເປັນແນວໃດເນາະ? ຈະຖືກບໍ່ ຫຼືວ່າແພງເນາະ ສຳລັບຄົນລາວ? ແຕ່ຖ້າເປັນກອງເຊຍທາງໄທນີ້ກໍໜ້າຈະບໍ່ມີບັນຫານະ, ແຕ່ສຳລັບທາງລາວນີ້ ບາງຄົນກໍຈະຄິດແນວໃດກໍບໍ່ຮູ້ເນາະ. ຖ້າເບິ່ງນຳກັນວ່າຈະມີການເຂົ້າຊົມບໍ່. ຂ້າພະເຈົ້າກໍໄດ້ໄປອ່ານເມັນໃນເພຈສະຫະພັນເນາະ, ຫຼາຍໆຄົນກໍຄອມເມັນໃນທາງທີ່ມັນບໍ່ຄາດຄິດ. ບາງຄົນກໍບອກວ່າ ເອ ຄືເກັບຫຼາຍປານນັ້ນ ຄືເກັບແພງ. ແຕ່ສຳລັບຂ້າພະເຈົ້າແລ້ວກໍໂອເຄນະ ສຳລັບລາຄານີ້ ເພາະວ່າເປັນນັດທີ່ສຳຄັນຫຼາຍ, ໄທພົບລາວ ລາວພົບໄທນີ້. ສຳລັບຊຸດໃຫຍ່ນີ້ຫາເບິ່ງຍາກ. ປີນີ້ຂ້ອຍກໍລຸ້ນ ສຸດທ້າຍກໍໄດ້ຢູ່ກຸ່ມດຽວກັນ. ນັດລ່າສຸດທີ່ສະເໝີກັນນີ້ກໍເປັນນັດອຸ່ນເຄື່ອງ, ເບິ່ງແລ້ວສະໜຸກຫຼາຍ. ນັດນີ້ບໍ່ແມ່ນນັດອຸ່ນເຄື່ອງເນາະ, ເປັນນັດທາງການ. ໄທກໍເປັນເບີໜຶ່ງຂອງອາຊຽນຢູ່ແລ້ວນະ. ຖ້າສົ່ງຜູ້ຫຼິ້ນຕົວຫຼັກນີ້ ລາວອາດລອຍໆແນ່ນອນນະ. ຖ້າໄທສົ່ງຜູ້ຫຼິ້ນຕົວສຳຮອງແດ່ ປະສົມແດ່ ອາດຈະສູສີກັນກໍເປັນໄປໄດ້ນະ. ຖ້າຜູ້ໃດວ່າງ ແລະ ມີໃຈຊັບພອດ ກໍມາຊົມມາເຊຍ ເພື່ອຕໍ່ຍອດວົງການບານເຕະລາວເນາະ, ເພື່ອໃຫ້ນັກເຕະລາວມີກຳລັງໃຈ ກໍເປັນການດີ. ແຕ່ຢ່າເສຍໃຈນຳຫຼັງເນາະ, ເພາະກໍຮູ້ໆກັນຢູ່ແລ້ວ. ຖ້າເອົາໄປ 200,000 ອາດຈະບໍ່ພໍຄ່າຝາກລົດເດ, ບາງທີກໍຢາກກິນຂະໜົມເດ, ຕ້ອງມີໃນຖົງຈັກ 300,000 ພໍກຸ້ມຢູ່. ເປັນແນວໃດກໍດີ, ລາວສູ້ໆ, ຂໍໃຫ້ນັກເຕະທີມຊາດລາວຫຼິ້ນດ້ວຍໃຈ, ຫຼິ້ນເຕັມທີ່. ເຖິງຜົນຊິອອກມາຈະເປັນແນວໃດກໍບໍ່ເປັນຫຍັງ, ເຊຍສະເໝີ, ລາວສູ້ໆ.